ຕ່ທຳອິດແນວນີ້ ເຮັດໄຮ່ນີ້ຫຼາຍບ່ອນ. ປີນີ້ຢູ່ນີ້ ປີທີສອງຢູ່ນີ້ ປີທີສາມຢູ່ນີ້ ປີທີສີ່ຢູ່ນີ້. ໂອ້ ດຽວນີ້ບໍ່ໄດ້. ໄປຢູ່ໃສເຈົ້າໄປ? ໄປຫຼິ້ນ ໄປທ່ຽວ. ເຈົ້າຢູ່ໃສ? ຂ້ອຍຢູ່ສາລະວັນ. ສາລະວັນ. ໂດຍ. ສະບາຍດີທຸກຄົນ. ຕອນນີ້ຂ້ອຍຈະພາທຸກຄົນມາເບິ່ງວິຖີຊົນນະບົດ ຢູ່ທີ່ເມືອງດາກຈຶງ ແຂວງເຊກອງນະທຸກຄົນ ແລະ ໄປເບິ່ງນຳກັນເລີຍເນາະ ວິຖີເຂົາເຈົ້າໃຊ້ຊີວິດເປັນຈັ່ງໃດເນາະ. ເອົາ ໄປເບິ່ງນຳກັນເລີຍທຸກຄົນ. ນີ້ຄືໝູ່ບ້ານຢູ່ທີ່ຊົນນະບົດເນາະ. ໂອ້ ໂອ້ ໄມ້ທຸກຄົນ ບັກງາມໆ ໄມ້ແຖວນີ້ຍັງຫຼາຍເດ້ ວ່າຢູ່ທີ່ພູຜາ. ນີ້ ສ່ວນຫຼາຍຊາວບ້ານກາງເວັນບໍ່ຄ່ອຍໄດ້ຢູ່ເຮືອນ ເຂົາໄປເຮັດໄຮ່ເຮັດນາ. ເຮົາໄດ້ເລາະກາງເວັນນີ້ກະບໍ່ຄ່ອຍໄດ້ເຫັນຄົນເລີຍທຸກຄົນ. ເຮືອນເຂົາຄັກເດ້ ໜ້າຢູ່ບ້ານນີ້. ນີ້ ກາເຟກຳລັງໝາກທຸກຄົນ. ບໍ່ຮູ້ກາເຟກາຕິມໍບໍ່ ກາເຟຫຍັງວະ ກາເຟກາງບໍ່ ບໍ່ຮູ້. ງຽບເລີຍ ບໍ່ມີຄົນຢູ່ທຸກຄົນ. ນີ້ຄືເລົ້າເຂົ້າ ຍຸງເຂົ້າ ເຂົາລັອກເລົ້າເຂົ້າ ມີແຕ່ໄມ້ ໄມ້ດີໆທັງນັ້ນທຸກຄົນ. ເຮົາສັງເກດເຫັນເຮືອນເຂົາເຈົ້ານະ ເປັນໄມ້ແປ້ນໝົດ. ໄມ້ຫຼາຍແຖວນີ້. ແຕ່ເຮົາບໍ່ຮູ້ວ່າບ້ານເຂົານີ້ເປັນຊົນເຜົ່າຫຍັງ. ໜ້າຈະເປັນຊົນເຜົ່າຕາຫຼຽງ ເພາະວ່າເຂດດາກຈຶງນີ້ເຜົ່າຕາຫຼຽງຫຼາຍ ມີຊົນເຜົ່າກະຕູນຳ ແຕ່ເຂົາບໍ່ໄດ້ຢູ່ປົນກັນ. ນີ້ເຮືອນເຈົ້າສູງໆ ທຸກຄົນ. ຮູບແບບເຮືອນເຂົາຈະເປັນເຮືອນດັ້ງເດີມເນາະ ເຮືອນອັນນີ້ ເຮືອນດັ້ງເດີມເດ້ນີ້. ໂອ້ ບໍ່ມີຄົນຢູ່ເລີຍ. ນີ້ ຊົງເຮືອນນີ້ຈະເປັນເຮືອນດັ້ງເດີມເດ້ທຸກຄົນ. ສະໄຕເຮືອນເຂົາຈະເຮັດແບບຄືກັນໝົດ. ກາງບ້ານ ໜ້າຢູ່ບ້ານນີ້ ອາກາດກະດີ ບໍ່ຮ້ອນບໍ່ໜາວ ພໍດີຢູ່. ຍາມນີ້ກະຈະເຂົ້າຊ່ວງລະດູຝົນ ຝົນເລີ່ມຕົກແລ້ວທຸກຄົນ. ໂອ້ໂຫ ພໍ່ເຖົ້າອາຍຸຈັກປີແລ້ວ? ໂອ້ ບໍ່ຈັກ. ບໍ່ຈັກ. ຕາມເບິ່ງນີ້ໄດ້ແລ້ວປະມານ 90 ປາຍເນາະ 90 ປາຍປີໄດ້ບໍ່ ອາຍຸ? ໂອ້ຍ ເຫຼືອ ເຫຼືອ. ເອົາເຂົ້າຫ້ອງໝໍ ເພິ່ນຖາມ ຖາມກໍບໍ່ຮູ້ວ່າ ເຂົາບໍ່ທັນພໍ່ແມ່. ໂດຍ. ແຕ່ທຳອິດແນວນີ້ ເຮັດໄຮ່ນີ້ຫຼາຍບ່ອນ. ປີນີ້ຢູ່ນີ້ ປີທີສອງຢູ່ນີ້ ປີທີສາມຢູ່ນີ້ ປີທີສີ່ຢູ່ນີ້. ໂອ້ ດຽວນີ້ບໍ່ໄດ້. ປີນີ້ກໍຢູ່ນີ້. ນີ້ເຮັດທົ່ງນາອີກ. ມີແຕ່ບ່ອນດຽວນີ້ແຫຼະ. ແນວນັ້ນແຫຼະ ບໍ່ຮູ້ນັບມັນ. ທຸກຄົນ ສະໄໝກ່ອນກໍຄືເຂົາຈະຢູ່ຍ້າຍເນາະ ຍ້າຍຖິ່ນຖານຕະຫຼອດສະໄໝກ່ອນ. ຍົກຕົວຢ່າງ ຢູ່ນີ້ເຮັດໄຮ່ ຍົກຕົວຢ່າງເຮັດແລ້ວກໍໄປເຮັດບ່ອນອື່ນອີກ ແລ້ວກໍຍ້າຍໄປຍ້າຍມາ. ແຕ່ວ່າປັດຈຸບັນນີ້ເຂົາຈະຕັ້ງຖິ່ນຖານແບບນີ້ເລີຍ ຢູ່ແບບຖາວອນເນາະ ປະຊາຊົນເຂົາຢູ່ຮ່ວມກັນແບບນີ້. ຢ້ານ ມັນກໍຢ້ານຜີປ່າຊ້າເພິ່ນວ່າ. ຜີປ່າຊ້ານີ້ ເຮັດບ່ອນໜຶ່ງ ບ່ອນໜຶ່ງ ບ່ອນສອງ ບ່ອນດິນງາມ ນ້ຳຊຸ່ມ ເຮັດທົ່ງນອກທົ່ງນາ ໝູ່ເຮັດ ບໍ່ເຮັດເພິ່ນວ່າ ບໍ່ທາງໂຄກເຮັດ ບ່ອນດິນງາມນ້ຳຊຸ່ມ ບໍ່ ຢ້ານຜີປ່າຊ້າ ຜີປ່າຊ້າກິນ. ດຽວນີ້ບໍ່ມີດອກ ບໍ່ມີແລ້ວເນາະດຽວນີ້. ດຽວນີ້ເຮົາບຸກກ່ອນ. ໂດຍ ເຮົາທົດລອງເບິ່ງ ບໍ່ຫຼາຍດອກ ລະຫວ່າງເຮັກຕາໜຶ່ງ. ເຮົາເຮັດນີ້ບໍ່ແມ່ນໃຫ້ເຮັດກັບຄວາຍເດ້ ເຮັດເຮົານີ້ແຫຼະ ໄປດຸດ ໄປເອົາຈົກ ເອົາສວນ ເອົາຫຍັງ ເຮັດດຸດເລີຍ. ສະໄໝກ່ອນຍັງບໍ່ມີລົດໄຖເນາະ. ດຽວນີ້ລົດນີ້ມີຄວາຍອີກ ນັບແຕ່ຄວາຍເຮັດນີ້ ມີລົດອີກດຽວນີ້ເດ້. ແມ່ນໆ ສະບາຍແລ້ວດຽວນີ້ມີລົດໄຖເຂົາເຮັດແລ້ວ. ສະບາຍຖາວອນເລີຍ. ຂ້ອຍມີຂະໜົມກິນບໍ່? ກິນໂອ້ຍ ກິນບໍ່? ເຮັດສະບາຍ ຂະໜົມອົມໄດ໋. ຂະໜົມມັນຍັງໝົດໄດ້ກິນ. ໝູ່ບ້ານເຮົານີ້ເປັນຊົນເຜົ່າຫຍັງ? ເປັນຊົນເຜົ່າຫຍັງ? ຕາລ້ຽງບໍ່? ຕາລ້ຽງນັ້ນແຫຼະ. ລ້ຽງ ຫຼາຍຄອບຄົວເນາະ ໄດ້ບໍ່ປະມານ 60? ຄອບຄົວນີ້ບໍ່? ໂດຍ ຫຼືວ່າຄອບຄົວໜຶ່ງມັນວ່າ ຄັນວ່າຖາມຫຼັງເຮືອນນີ້ ໄດ້ 30 ຫຼັງເຮືອນ. ໂອ້ 30 ຫຼັງເຮືອນ. ຄອບຄົວນີ້ ເມຍກັບຜົວ ຄອບຄົວໜຶ່ງ ຫຼາຍແຮງຫຼາຍ. ໂດຍ ແຮງຫຼາຍ. ຕົວຢ່າງເຮືອນນີ້ ນີ້ຈັກຄອບຄົວນີ້? ເຮືອນນີ້ ນີ້ໜຶ່ງຄອບຄົວ ໜຶ່ງຄອບຄົວເນາະ. ແຕ່ວ່າບາງຫຼັງຄາເຮືອນນີ້ກໍປະມານສອງ ສາມແມ່ນບໍ່? ມີ ມີ ເພິ່ນຂາດການສາມັກຄີ. ໂດຍ ເລື່ອງອາຫານການກິນ ການຢູ່ການເຮັດການໄຖ ຕັກນອກຕັກນ້ຳ ເຮັດປາກເຂົ້າພື້ນນີ້ ມັນບໍ່ມັກ. ໂດຍ ໂດຍ ເອົາທຸກຄົນ ເພາະວ່າຕາມຊົນເຜົ່າເນາະ ຕາມຊົນນະບົດເຂົາຈະຢູ່ ເຮືອນຫຼັງໜຶ່ງນີ້ຈະເປັນສອງສາມຄອບຄົວ ລູກເອົາເມຍກະຢູ່ນຳກັນເນາະ ເຂົາຈະຢູ່ນຳກັນເລີຍ ມັນບໍ່ຄືຢູ່. ນີ້ຂະໜົມ ຊິໃຫ້ເດັກນ້ອຍຈັ່ງນັ້ນ. ໂອ້ ຕົກລະ. ຫຍັງນີ້ ຄອກເປັດບໍ່? ຄອກໝູທຸກຄົນ ເຂົາຈະລ້ຽງແບບນີ້. ຄົນບໍ່ຄ່ອຍຫຼາຍ ເຂົາໄປເຮັດສວນ ໄປຢູ່ໄຮ່. ກິນຂະໜົມບໍ່? ຮະ? ກິນ ເອົາ ເອົາຄົນລະໜ່ວຍເດີ. ໂອ້ ໝາກມ່ວງອີ່ຫຍັງນີ້? ໝາກກະຊໍ. ບໍ່ໄດ້ເຂົ້າໂຮງຮຽນບໍ່? ເອ ຈັກປີແລ້ວ? ເດັກນ້ອຍໜ້າຮັກ ຮັກເພິ່ນ. ເອົ້າ ນີ້ອີກ ເຈົ້າອີກ ຕົວນ້ອຍໆອີກ. ເອົ້າ ໂອ້ໂຫ ໜ້າຮັກແທ້. ເຈົ້າມີແລ້ວບໍ່? ຂ້ອຍໃຫ້ແລ້ວ ຍັງ. ເອົາ ເຈົ້າອີກ. ໜ້າຮັກຫຼາຍທຸກຄົນ ເດັກນ້ອຍ. ໃຜ ຢູ່ໃສເຈົ້າໄປ? ໄປຫຼິ້ນ ໄປທ່ຽວ. ເຈົ້າຢູ່ໃສ? ຂ້ອຍຢູ່ສາລະວັນ. ສາລະວັນ. ໂດຍ. ຈັກຄົນໄປ? ສອງຄົນ ໝູ່ຖ້າຢູ່ຫັ້ນ. ເອົ້າ ເຂົ້າໄດ້ຕິ? ຂຶ້ນໄດ້ບໍ່? ຂຶ້ນ ຂຶ້ນໄດ້. ເອົ້າ ຢ້ານແມ່ເຖົ້າກິນບໍ່ໄດ້ຕິ ຂະໜົມອົມນີ້ ໄດ້ບໍ່? ໄດ້. ກິນຕະຫຼອດຢູ່ຫວາ? ລອຍ ມາຈະປະຢູ່ດິນຢູ່ດອກ ເຂົາຢ້ານພະຍາດເຂົາ. ກິນບໍ່? ມາ. ເຕົາອີກ. ໂອ້ ໝາກມ່ວງກະຊໍ ເຂົາປູກກາເຟຫຼາຍເນາະແຖວນີ້. ຫຼາຍ. ໂລເທົ່າໃດປີນີ້? ໂລ 18,000. ໂອ້ ຂາຍດິບບໍ່? ຫຼືໝາກແດງ. ໂດຍ ເຂົາມາຊື້ຢູ່ນີ້ເລີຍເນາະ. ພວກຫວຽດນີ້ຊື້ ເລາະຊື້. ໂດຍ ນະ ນ້ອຍໜ້າຮັກຫຼາຍທຸກຄົນ ຢູ່ບ້ານເຂົານີ້ ເດັກນ້ອຍເຂົາຕາມເລີຍນີ້. ແມ່ເຖົ້າເຮັດຫຍັງເດ? ເອົາຜັກບົວບໍ່? ໂດຍ ເຂົາເຮັດສວນເນາະ ຢູ່ບ້ານ ງາມສວນເຂົາເຈົ້າ ປູກໝາກເຂືອ ໝາກເຜັດ ໝາກມີຕົ້ນນ້ອຍໆ ໝາກດົກຄືກັນເດ້ ໝາກມີ ບໍ່ຮູ້ວ່າພັນຫຍັງ ສວນເຂົານະ ສວນ ນີ້ກະຂໍຈົບພຽງເທົ່ານີ້ເນາະ ໝູ່ບ້ານແຫ່ງນີ້ກະມີແຕ່ສ່ຳນີ້ແຫຼະເນາະ ເພາະວ່າຄົນຍັງບໍ່ຫຼາຍ ສ່ວນຫຼາຍເຂົາໄປໄຮ່ໄປນາໄປສວນ ກໍເລີຍບໍ່ຄ່ອຍຫຼາຍ ຕອນແລງກະໜ້າຈະຫຼາຍຢູ່ທຸກຄົນ ຍັງແຕ່ຜູ້ເຖົ້າເດັກນ້ອຍເນາະຢູ່ບ້ານ ກະຂໍຝາກທຸກຄົນກົດຕິດຕາມ ກົດໄລ ກົດແຊແດ່ເດີ ເອົາ ບາຍບາຍ.